ສະບາຍດີເນາະ. ຕອນນີ້ເຮົາກຳລັງທົດລອງນຳໃຊ້ໂດຣນ DJI Matrice 350 ຮ່ວມກັບກ້ອງໄລດ້າ DJI Senmos L2 ເນາະ, ກ້ອງໄລດ້າເນາະ. ຕົວນີ້ກໍເປັນຕົວເຄື່ອງຕົວຈິງເນາະ, ເຊິ່ງອັນຈະມີ ອັນນີ້ເປັນຕົວໂດຣນເນາະ, ຊື່ໂມເດວແມ່ນ DJI Matrice 350 ຊຶ່ງເປັນຕົວທີ່ພັດທະນາອັບເກຣດຂຶ້ນມາຈາກ DJI Matrice 300 ເນາະ. ກໍຄືໜ້າຕາຈະເປັນຄືໆກັນເນາະ, ພຽງແຕ່ຈະປັບປຸງເລື່ອງຟັງຊັນ ອອບຊັນຕ່າງໆເນາະ. ແລ້ວກະຕົວນີ້ຈະເປັນກ້ອງໄລດ້າເນາະ, ໄລດ້າ ເອີ້ນວ່າ ຕົວນີ້ແມ່ນພັດທະນາຂຶ້ນຈາກ DJI Senmos L1 ເນາະ, ເຊິ່ງກໍຈະພັດທະນາເລື່ອງອັນນ່າ ຄວາມໄວໃນການສະແກນເນາະ, ໄລຍະໃນການສະແກນ ແລ້ວກະຕົວຣີເທີນເນາະ. ຖ້າເປັນຕົວ L1 ກໍຈະໄດ້ສາມຣີເທີນ, ຕົວນີ້ອັບຂຶ້ນມາເປັນຫ້າຣີເທີນເນາະ. ກໍຄືມັນຈະມີຢູ່ສອງເລນເນາະ, ຕົວເທິງແມ່ນຈະເປັນຕົວເຊັນເຊີສະແກນ ສຳລັບສະແກນເອົາ point cloud ເນາະ. ແລ້ວຕົວລຸ່ມຈະແມ່ນກ້ອງຖ່າຍຮູບເນາະ. ຕົວກ້ອງຖ່າຍຮູບນີ້ແມ່ນສາມາດໃຊ້ໄດ້ສອງໜ້າທີ່, ກໍຄືໜຶ່ງ ເປັນເຮັດໜ້າທີ່ເປັນສີໃຫ້ກັບ point cloud ແລ້ວກະສອງແມ່ນອັນເຮັດໜ້າທີ່ສຳລັບງານ photogrammetry ກໍຄືໂປຣເຊສອອກມາເປັນແຜນທີ່ອັນນ່າ orthomosaic ເນາະ. ເອີ້ນວ່າໃນໜຶ່ງຕົວກ້ອງເນາະ ຈະໄດ້ສອງຄຸນນະສົມບັດເນາະ, ກໍຄືໄດ້ທັງກ້ອງຖ່າຍພາບ ແລ້ວກໍຕົວເລນສະແກນ. ຕົວເລນສະແກນແມ່ນສຳລັບສະແກນເອົາ point cloud ມາ, ໜຶ່ງກໍຄືເຮົາຈະໄດ້ຂໍ້ມູນເລື່ອງຂອງ ມາເຮັດເປັນຂໍ້ມູນເທີເຣນເນາະ ຫຼືວ່າເຮັດຂໍ້ມູນໂຕໂປກຣາຟິກ ຫຼືວ່າຂໍ້ມູນວິເຄາະອັນນ່າ ຄວາມສູງຂອງປ່າໄມ້ ຫຼືວ່າໃຊ້ໃນການຄຳນວນບໍລິມາດຂອງງານວິສະວະກຳຕ່າງໆ ຫຼືວ່າສຳຫຼວດອອກແບບກໍ່ສ້າງຂົວທາງ, ສຳຫຼວດງານ inspection ແລວຕາຂ່າຍໄຟຟ້າ ຫຼືວ່າເນາະ ສາມາດປະຍຸກໃຊ້ໄດ້ຫຼາກຫຼາຍເນາະ, ຂຶ້ນກັບການປະຍຸກໃຊ້ເນາະ.